ອັນນີ້ຄືສວນຂ້າງໆເນາະ ສວນທີ່ບໍ່ໄດ້ໃສ່ປຸ໋ຍທຣານສຟອມຂອງເຮົາ. ສັງເກດເບິ່ງວ່າໃບມັນຈະເຫຼືອງ ແລ້ວກໍກອບໆ ຕົ້ນມັນກໍບໍ່ສູງ ເພາະວ່າມັນບໍ່ໄດ້ກິນສານອາຫານ. ໃຫ້ເບິ່ງຕົ້ນນີ້ ໃບມັນຈະອອກເຫຼືອງໆ ເຫັນບໍ່? ອັນນີ້ຄືຜົນລັບຕ່າງກັນແບບຊັດເຈນເລີຍເນາະ. ໝາກມັນກໍເປັນຢູ່ ແຕ່ວ່າມັນບໍ່ຄ່ອຍເປັນຫຼາຍ. ຖ້າໃສ່ປຸ໋ຍທຣານສຟອມຂອງເຮົາແລ້ວມັນຈະເປັນຫຼາຍ ແລ້ວກໍເປັນດົກອີກ. ໂຕນີ້ໃຫ້ເບິ່ງຜົນລັບມັນ ໃບມັນຈະເປັນກອບໆ ເຫຼືອງໆ ແລ້ວກໍມັນເປັນກູດໆໜຶ່ງ ເພາະວ່າມັນບໍ່ໄດ້ກິນສານອາຫານເຕັມທີ່ເນາະ. ໃຫ້ເບິ່ງເລີຍ ເນີ້ຍ ອັນນີ້ຄືຄວາມຕ່າງ. ສວນໝາກເຜັດເນາະ ລະຫວ່າງໃສ່ປຸ໋ຍທຣານສຟອມກັບບໍ່ໃສ່ປຸ໋ຍທຣານສຟອມ ມັນຕ່າງກັນ. ເຫັນບໍ່? ເບິ່ງຕົ້ນມັນກໍໄດ້ ເນີ້ຍ ຕົ້ນມັນຈະນ້ອຍໆໜຶ່ງ ແລ້ວກໍມັນບໍ່ຄ່ອຍຕຸ້ຍ ເພາະວ່າຄືຂາດສານອາຫານນີ້ແຫຼະເນາະ ແລ້ວໃບມັນກໍຈະເຫຼືອງໆໜ້ອຍໜຶ່ງ. ໃຫ້ເບິ່ງປະມານນີ້ເນາະ ເຫັນຄວາມແຕກຕ່າງກັນແລ້ວວ່າ ລະຫວ່າງໃສ່ປຸ໋ຍທຣານສຟອມກັບບໍ່ໃສ່ປຸ໋ຍທຣານສຟອມ. ມື້ນີ້ຖ້າເຮົາໃຊ້ຜົນຜະລິດທີ່ຢາກໄດ້ ເຂົາເອີ້ນວ່າຜົນລັບທີ່ມັນຊັດເຈນ ແນະນຳໃຫ້ໃຊ້ປຸ໋ຍທຣານສຟອມຂອງເຮົາເນາະ. ອັນນີ້ເປັນເຈົ້າຂອງສວນນີ້.